ທຸກຄົນ. ເຂົ້າຈິ້ວໄຮ່ນີ້ ຫຼັງຈາກທີ່ມັນໄມ່ງາມ ມັນໄມ່ສວຍ ມັນບໍ່ງາມທຸກຄົນ ເບິ່ງ. ວາຊາບິຊິບໍ່ມາບໍ່ເນາະ? ແກງໜໍ່ໄມ້ກິນຄັກໃນບັນຍາກາດໃນນີ້ເນາະ ເຖົ້າຄົງ. ແກງໜໍ່ໄມ້ກິນທ່ຽງເນາະ. ທຸກຄົນ ມາ ກາບສະບາຍດີເດີພີ່ນ້ອງ ສະບາຍດີຕອນເຊົ້າທຸກຄົນຈ້າເນາະ. ມາພົບພໍ້ກັນອີກແລ້ວກັບສາວຈິ້ວຄົນເກົ່າຄົນເດີມພີ່ນ້ອງ. ສຽງແຈວໆ ແຕ່ເຊົ້າແຕ່ຊຽວເນາະພີ່ນ້ອງ. ເມື່ອຍເພຍແຮງ ເມື່ອຄືນນີ້ແບບ ເມື່ອຄືນນີ້ຈິ້ວລົງຄລິບ ພະຍາຍາມແບບຊິປ່ອຍຄລິບນະ ຈິ້ວຕາຈິ້ວຫຼັບ ຫຼັບປາຕະຫຼອດ. ຈິ້ວເມື່ອຍຫຼາຍຢ່າງເນາະ ເມື່ອຍເລາະເຮັດແດ່ ແລ້ວກໍເມື່ອຍຈູງລົດແດ່ນະ ວານນີ້ກໍບວກເຂົ້າກັນ. ເມື່ອຄືນນີ້ຢາກບອກວ່າ ຝົນຕົກຕອນຈັກໂມງເຮີ້ຍ? ບໍ່ນາ ຕົກແຮງອີ່ຫຼີຫຼໍນະ. ຝົນຕົກປະມານ 10 11 ໂມງ ເກືອບທ່ຽງຄືນເນາະທຸກຄົນ. ປາດ ແຮງອີ່ຫຼີຫຼໍ ມັນເທນ້ຳເທທ່າ ຈິ້ວຫັ້ນມືນຕາບໍ່ຂຶ້ນ. ຮູ້ເມື່ອແຕ່ພອນໃໝ່ລຸກ ຫາກຈັກເຈົ້າລຸກຈັກໂມງ ຄືເຈົ້າລຸກໄປເລີຍ ລຸກຕອນແຈ້ງບໍ? ບໍ່ຮູ້ ແບບໄດ້ຍິນໃນຫູ ແຕ່ວ່າຕາມືນບໍ່ຂຶ້ນທຸກຄົນ. ຈິ້ວແບບເມື່ອຍແຮງເດີ ມື້ຄືວານນີ້ ປາດ ແລ້ວກໍເຈັບຫົວ ໝົບປັບປັບປັບມາ ເພາະວ່າຈິ້ວຍ່າງຕາກແດດ ຈູງລົດຍ່າງຕາກແດດມານານະທຸກຄົນ. ລົດເຄີຍໂຕນ້ຳມັນເບິດວານນີ້ເນາະ. ແລ້ວມື້ນີ້ຈິ້ວຊິພາທຸກຄົນໄປຊົມບັນຍາກາດຫຼັງຝົນຕົກ ໄປຊົມບັນຍາກາດຫຼັງຝົນຕົກ ແລ້ວຈິ້ວມານັ່ງຈິບກາແຟກ່ອນໜ້ອຍໜຶ່ງທຸກຄົນເນາະ. ຕື່ນກັນແລ້ວບໍ່ FC ທຸກທ່ານ ຕອນນີ້ເນາະ? ຕື່ນກັນແລ້ວບໍ່ເນາະທຸກຄົນເອີຍ? ຝົນກໍຝົນແທ້ໆ ໄປຫາເລາະເບິ່ງ ບາງເທື່ອພໍ້ປູພໍ້ປາບືນຫັ້ນນະທຸກຄົນເນາະ. ເອົາ ຂ້ອຍລົງໄປຖ່າຍກ່ອນແປັບໜຶ່ງເຮີ້ຍ ຖ່າຍຄລິບອັນນີ້ແປັບໜຶ່ງ ໄປ. ເຂົາເຄີຍໂຕໃຫ້ນີ້ເພິ່ນເຫຼືອງຈົນລອດຢູ່. ເຂົ້າ 11 ເດ້ເນາະເອີຍເນາະ. ເຂົ້າ 11 ມັນມັກເປັນພະຍາດເລີຍ. ຈິ້ວຫັ້ນໃສ່ເຂົ້າແນວພັນໃໝ່ປະຈຳ ໃສ່ເຂົ້າແນວພັນໃໝ່ທຸກປີທຸກຄົນ. ນີ້ເຂົ້າແນວພັນໃໝ່ ເພາະວ່າເຮົາເຮັດແນວພັນເຂົ້າ ເຂົ້າໂຕໃດດີໆງາມໆ ແລ້ວເຮົາຈະສັນຫາມາໃສ່ເນາະ. ຕອນໃໝ່ລາວຊິຕັດເຂົ້າ ເອີຍ ຕັດຫຍ້າໃຫ້ງົວແລ້ວ. ງາມໆ ມື້ນີ້ ນີ້ ເບິ່ງ ໄຮ່ນີ້ຈາກທີ່ບໍ່ມີເຂົ້າ ບັດນີ້ທຸກຄົນໜາຕຶບເລີຍພຸ້ນ. ແນມເຫັນບໍ່ ໝາກອຶຈິ້ວຫະ ເປັນດອກລຽບຮ້ອຍເດີ. ດຽວຈິ້ວກ່ຽວພາໄປເບິ່ງເດີ. ເຂົ້າເຄີຍໂຕນີ້ ເຂົ້າ 11 ເພາະວ່າເຂົ້າ 11 ມັນມັກເປັນພະຍາດທຸກຄົນ. ຖ້າສະໂນ 11 ນີ້ມັນມັກເປັນພະຍາດ ເຫັນໃບແຫ້ງໃບເຫຼືອງແລ້ວ. ໂອ້ຍ ລະໄຮ່ນີ້ຊຸເພິ່ນກະຫວ່ານທີ່ສາວບີຫວ່ານ ນີ້ນະ ເບິ່ງ ສາວບີລະຫວ່ານເຂົ້າ ອັນນີ້ຂອງສາວບີ. ປາດຕິໂທ້ ຂະໜາດທີ່ຫວ່ານຫ່າງບໍ່ມີເຂົ້າເດ້ນີ້ ບັດຂຶ້ນມາໜາຕຶບເລີຍນີ້ ນີ້ ນີ້ ທີ່ຫວ່ານເຂົ້າຫ່າງເດ້ນີ້. ປາດ ນ້ຳເຕັມໄຮ່ເຕັມຄັນທຸກຄົນ ຫຼັງຈາກຝົນຕົກ ປາດ ລົ້ນໄຮ່ນາເລີຍ ນ້ຳຄັນນີ້ ໂອ້ ປາດ ນະ ລົ້ນໄຮ່ລົ້ນນາທຸກຄົນ ເບິ່ງ. ລົ້ນໄຮ່ລົ້ນນາ ເຕັມໄຮ່ນາອາຍະເລີຍນີ້. ປາດ ນ້ຳໄຮ່ນີ້ເຕັມຄັກອີ່ຫຼີເຮີ້ຍ ນ້ຳເຕັມເລີຍທຸກຄົນ. ຝົນຕົກເມື່ອຄືນນີ້ແຮງອີ່ຫຼີອີ່ຫຼໍນີ້. ປາດ ນີ້ນະ ໝ່ອງຈິ້ວສາມນີ້ງາມຂະໜາດເຂົ້າ ເຫັນບໍ່? ເພາະວ່າໄຮ່ນີ້ມັນຈະເປັນຝຸ່ນແດ່ທຸກຄົນ ໄຮ່ຝຸ່ນ ຝຸ່ນຂີ້ງົວໄຫຼລົງມາຫັ້ນນະ. ພຸ້ນ ດຽວຈິ້ວພາໄປເບິ່ງໝາກອຶຈິ້ວເດີ ດຽວບັດຊິຂຶ້ນກ່ອນເນາະ ຈັ່ງໄປເບິ່ງໝາກອຶທຸກຄົນຈ້າ. ມື້ນີ້ຈິ້ວວ່າຊິແກງໜໍ່ໄມ້ກັນ ຊວນສາວບີແກງໜໍ່ໄມ້ ເບິ່ງເຫັນຟາງໝາກອຶເຕັມເລີຍ. ແບບຈິ້ວຫວ່ານເຂົ້າຫ່າງໆ ໄດ້ຫວ່ານກະໂຢກກະເຢກເດ້ທຸກຄົນເອີຍ ເບິ່ງ ໂອ້ ພໍ່ເຖົ້າກົງຕັດຫຍ້າໃຫ້ງົວ. ອຸ້ຍ ປາລູກຄອກ ເປັນປາລູກຄອກຢູ່ຊັ້ນລະ. ມັນອອກມາແຕ່ໜອງແນ່ໆເລີຍທຸກຄົນ ປາຄໍ່ລ້ຽງລູກ. ຈິ້ວເຫັນປາຄໍ່ລ້ຽງລູກຢ່າງນີ້ ໂອ້ ມຶງຢ່າໄປໃສເດີເນາະ ເພາະວ່າບັດຍາມປາຂອນເຮົາຈັ່ງໄດ້ກິນປາທຸກຄົນ. ເອີ ມີປາຄໍ່ລ້ຽງລູກເຮີ້ຍ. ປາລູກຄອກ. ໄປ ດຽວພາໄປເລາະເບິ່ງທາງນັ້ນສາກ່ອນເນາະ ເພາະວ່າພອນໃໝ່ລາວພາຕັດຫຍ້າໃຫ້ງົວທຸກຄົນ. ໜ້າໄຮ່ນີ້ຈັກມັນເປັນຫຍັງ ມັນຄືບໍ່ຢູ່ນ້ຳ. ໜ້າໄຮ່ນີ້ຄືບໍ່ຢູ່ນ້ຳ ເຄືອໂຕລາວຄືບໍ່ອອກມາເບິ່ງນ້ຳນາເນາະ. ນີ້ນະ ໜ້າໄຮ່ນີ້ມັນຄືບໍ່ຢູ່ນ້ຳ. ເຂົ້າຂອງເຄືອໂຕແບ່ງສາວບີເຮັດນີ້ ສອງແຖວ ສາມແຖວທຸກຄົນ. ອັນນີ້ຂອງຈິວນີ້ ຢູ່ນ້ຳທຸກໄຮ່ ເພາະວ່າພອນໃໝ່ລາວເລາະ ລາວດູເລາະຫັ້ນນະທຸກຄົນ ລາວເລາະເບິດຄືນມື້ຄືນນີ້. ຍາມມື້ເຊົ້າລາວກໍເລາະອີກແຕ່ເດິກນີ້ ນາຈິວ ເຂົ້າຈິວອັນນີ້. ໂອ້ ປີນີ້ກໍງາມຢູ່ເດ້ ລາວໝັ່ນນະທຸກຄົນເນາະ. ບັນຍາກາດ ຈິວໃສ່ໄມ້ເຊລຟີເດີທຸກຄົນ. ເບິ່ງ ດອກອັນນີ້ກໍງາມໆ. ບໍ່ທັນຊ່ວຍເຂົ້າ ແຕ່ວ່າມາເລາະບັນຍາກາດໃຫ້ພີ່ນ້ອງໄດ້ເບິ່ງກ່ອນສາກ່ອນທຸກຄົນ. ດອກຫຍ້າ ງາມຢູ່ໄຮ່ນີ້ ແຕ່ວ່າສ່ວນຫຼາຍມັນເປັນເຂົ້າ 11 ມັນມັກເປັນພະຍາດ. ຈິວຫັ້ນປ່ຽນເຂົ້າໃສ່ເຂົ້າແນວພັນໃໝ່. ໂອ້ ພໍລະຄົງຕັດຫຍ້າໃຫ້ງົວ. ຫຍ້າຍັງເປັນດອກນີ້ດອກຄົງ ລາວບໍ່ໄດ້ຍິນດອກເນາະ. ເບິ່ງພີ່ນ້ອງ ກໍເຂົ້າ ເພາະວ່າຈິວຫວ່ານເຂົ້າຫ່າງ ເບິ່ງນີ້ ເບິ່ງນີ້ ງາມເນາະທຸກຄົນເນາະ. ປ້າດ ຈິວຫວ່ານເຂົ້າຫ່າງເອີຍ ຫວ່ານເຂົ້າບໍ່ຖີ່ທຸກຄົນ. ເບິ່ງ ເບິ່ງ ມັນແຕກກໍຫະ. ມັນມີປາເດ້ນີ້ ປາລູກຄອກເດ້ນີ້ ເຫັນບໍ່? ໂອ້ ທຸກຄົນເບິ່ງຈິວຫວ່ານເຂົ້າຫະ ຫວ່ານເຂົ້າຫ່າງ. ຕິໂຕ ໂອ້ ປາດອກຄົງລະ ອັນນັ້ນຫຍ້າໃຫ້ງົວ ກ່ຽວຫຍ້າໃຫ້ ອັນນັ້ນຕັດຫຍ້າໃຫ້ງົວ ພີ່ນ້ອງເອີຍ. ຜຸຍເລີ່ມຈືດແລ້ວ ເລີ່ມບໍ່ຂຽວແລ້ວທຸກຄົນ. ພອນໃໝ່ຊິລົງມາແລ້ວທຸກຄົນຈ້າເນາະ. ມື້ນີ້ຈິວກໍພາຊົມບັນຍາກາດເຂົ້າທຸກຄົນ ທົ່ງໄຮ່ທົ່ງນາເນາະ ແລ້ວກະປ່ຽນກັບພອນໃໝ່ ເພາະວ່າຕອນນີ້ຈັກໂມງແລ້ວທຸກຄົນເນາະ 7 ໂມງລະມັ້ງ. ບັດນີ້ພອນໃໝ່ລາວຊິລົງມາຕັດຫຍ້າໃຫ້ງົວ ຈິວວ່າຊິຂຶ້ນໄປຫັ້ນນະທຸກຄົນ ປ່ຽນກັນເນາະ. ຈິວລົງມາຖ່າຍບັນຍາກາດຫຼັງຝົນຕົກແບບ ປ້າດ ຕົກແຮງແທ້ແຮງວ່າທຸກຄົນເອີຍ. ຝົນຖືວ່າຕົກຄັກຕົກແນ່ແທ້ອັນນີ້ນະ. ປ້າດ ສຸດຍອດເລີຍ ຈັ່ງຊີ້ເລີຍ ຝົນຕົກ ເຂົ້າຈິວກຳລັງຂຽວ ກຳລັງງາມທຸກຄົນຈ້າ. ເບິ່ງບັນຍາກາດ ຈິວກໍຊິໄດ້ຂຶ້ນແລ້ວລະທຸກຄົນຈ້າເນາະ. ຖ້າອີກ 3 ນາທີ ຂໍເວລາ 3 ນາທີ ຂໍເວລາຈັກ 3 ນາທີ. ໂອ້ ໂອ້ ເຂົ້າກຳລັງງາມ ກຳລັງຂຽວ. ອ້າ ພີ່ນ້ອງ ປີນີ້ຊິໄດ້ຮັບໝາກຮັບຜົນຜະລິດດີແທ້ໆແຫຼະປີນີ້ຮະ. ຮະ ລົງມາໂລດ ຊິຂຶ້ນເມືອລະ. ຮະ ອ້າວ ບໍ່ຢູ່ຜູ້ດຽວບໍ່? ໄປ ພີ່ນ້ອງຂຶ້ນເມືອບັດນີ້ ເພາະວ່ານ້ອງໄທກ້າຢູ່ຜູ້ດຽວ ແລ້ວກໍພອນໃໝ່ລາວຊິລົງມາຕັດຫຍ້າໃຫ້ງົວ. ໄປ ແນວນີ້ແຫຼະພີ່ນ້ອງເອີຍ ເຮັດຫຍັງກໍຊີວິດເລັ່ງລີບ ເຮັດຫຍັງກໍບໍ່ພໍຊິໄດ້ເຮັດເນາະ. ຊຸມຊັບສຸປານີກິນເປັດມື້ວານນີ້ກໍ ອ້າຍບອຍມາກໍບໍ່ໄດ້ໄປ ຄາເດັກ ຄາລູກ ຄາເຕົ້າ ພີ່ນ້ອງເອີຍ. ກໍບໍ່ໄດ້ໄປຫາໝູຫາຄູ່ ຢ່າວ່າຊັ້ນວ່າຊີ້ເດີ. ອັນສຸດແຕ່ຢາກໄປ ສຸດແຕ່ຢາກໄປຫາໝູ່ ແຕ່ວ່າເຮົາຄາລູກນະທຸກຄົນ. ໂອ້ຍ ເຂົ້າໄຮ່ນີ້ທີໜຶ່ງເລີຍ ທີໜຶ່ງເລີຍ. ເຂົ້າໄຮ່ນີ້ ໄຮ່ທີ່ຈິວວ່າມັນຂີ້ຮ້າຍກວ່າໝູ່ ເຂົ້າໄຮ່ທີ່ຈິວວ່າມັນຂີ້ຮ້າຍກວ່າໝູ່ ກາຍເປັນງາມກວ່າໝູ່ທຸກຄົນ. ເບິ່ງຊ່ອຍຂ້ອຍ ເຫັນບໍ່? ງາມ. ແລ້ວກໍຈິວຊິພາໄປ ກ່ຽວພາໄປເບິ່ງໝາກອຶເນາະ ລືມ ຈິວຊິພາໄປເບິ່ງໝາກອຶຢູ່ຫັ້ນ. ນີ້ທຸກຄົນ ໝາກອຶ ດອກງາມເລີຍ. ເບິ່ງ ໂອ້ ມັນຂຶ້ນສູງ. ໄປ ໄປ ພ້າວ ມີປາເດີນີ້. ພ້າວພີ່ນ້ອງເອີຍ ມື້ນີ້ງາມກໍງາມແທ້ໆ ໝາກອຶຂ້ອຍນະ ມັນອອກດອກເຕັມຢູ່ທຸກຄົນ. ມື້ນີ້ແຫຼະຈິວຊິແກງໜໍ່ໄມ້ເນາະ. ມື້ນີ້ພີ່ນ້ອງ ໃຫ້ເບິ່ງໜ້ອຍໜຶ່ງເດີທຸກຄົນ ເພາະວ່າຈິວຟ້າວຂຶ້ນໄປຫານ້ອງໄທກ້າທຸກຄົນຈ້າເນາະ. ໂອເຄທຸກຄົນເນາະ ຈິວໃຫ້ເບິ່ງໜ້ອຍໜຶ່ງ ໝາກອຶກໍໄດ້ເນາະ. ຈະໄດ້ຈິວກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ເດີທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ມາເລາະເບິ່ງທົ່ງໄຮ່ທົ່ງນາຫຼັງຝົນຕົກທຸກຄົນເອີຍ ເຂົ້າກໍງາມຢູ່ເນາະ. ຈະໄດ້ກໍຝາກກົດໄລກົດແຊເປັນກຳລັງໃຈໃຫ້ຈິວເດີພີ່ນ້ອງ. ພົບກັນຄລິບໜ້າເດີທຸກຄົນຈ້າ.